ບ່າວຕຽງຍັງເອົາລົດໄປມ້ຽນ. ດຽວເຮົາລົງກ່ອນ. ຄ່ອຍເດີ. ນ້ອງມີເລື່ອງມາເລົ່າສູ່ພີ່ສູ່ນ້ອງຟັງ. ເລື່ອງມີຢູ່ວ່າ ລືມພາສປອດ ລືມໜັງສືເດີນທາງຫົວໜຶ່ງ. ໄດ້ຂີ່ເຮືອສອງຕໍ່ ສອງຖ້ຽວ. ໂອ້ຍ ກັບໄປກັບມານີ້ກະຄືໄປຮອດຝັ່ງນັ້ນແລ້ວເນາະ ແລ້ວຍັງປຶ້ມເດີນທາງອີກຫົວໜຶ່ງທີ່ບໍ່ໄດ້ປະທັບຕາເຂົ້າຫັ້ນນະ. ນີ້ກະກ່ອນຊິອອກເດີນທາງທຸກເທື່ອຕ້ອງໄດ້ກວດເຊັກໃຫ້ມັນຄົບກ່ອນເນາະ. ນີ້ກະເປັນຄວາມຜິດພາດຂອງເຮົາເອງນີ້ແຫຼະ ທີ່ບໍ່ໄດ້ກວດເຊັກກ່ອນອອກເດີນທາງ. ກະບໍ່ເປັນຫຍັງເນາະ ໄດ້ກັບມາ ແຕ່ເຈົ້າໜ້າທີ່ເພິ່ນກະແນະນຳວ່າກັບມາເອົາແລ້ວ ທາງນີ້ເພິ່ນກະປະທັບຕາໃຫ້. ສຳລັບເຮືອກະຕ້ອງຂໍຂອບໃຈເນາະ ຂໍຂອບໃຈເພິ່ນ ເພິ່ນກະບໍ່ໄດ້ໄລ່ເອົາເງິນເອົາຄຳຫຍັງດອກ. ກະກັບໄປກັບມາໃນສອງຖ້ຽວ ກະໄດ້ຈ່າຍຖ້ຽວດຽວເນາະ ເພາະວ່າເພິ່ນກະບໍ່ໄດ້ໃຫ້ຊື້ປີ້ອີກເນາະ. ຂອບໃຈຫຼາຍໆເດີ ທາງເຮືອໂດຍສານມິດຕະພາບສອງຝັ່ງຂອງໄທເຮົາ. ຂອບມົກຂອບໃຈຫຼາຍໆ ຂໍໃຫ້ເຮັງໆ ປັງໆ ລວຍໆ. ຂອບໃຈ ຂອບມົກຂອບໃຈ. ເຮີ້ຍ ອອກຈາກຫ້ອງຜ່າມາແລ້ວເນາະ ກະໄດ້ຕັດເບິດຂໍ້ແຂ້ງຂໍ້ຕີນອອກເລີຍ. ແຕ່ກະດີລະທີ່ເອົາເຊື້ອພະຍາດອອກເນາະ ເພາະພະຍາດນີ້ນີ້ມັນກະເປັນພະຍາດທີ່ອັນຕະລາຍສົມຄວນເລີຍພີ່ນ້ອງເອີຍ. ຜູ້ໃດເປັນກະໃຫ້ລະມັດລະວັງ. ຢາກເຂົ້າແລ້ວບໍ່? ຢາກເຂົ້າແລ້ວບໍ່? ຍັງບໍ່ຢາກບໍ່? ເອົາມາໃຫ້ກິນ ກິນຢາແລ້ວກໍ ກິນເຂົ້າແລ້ວກິນຢາເນາະ. ຈັກໜ້ອຍອີກມື້ໜຶ່ງສອງມື້ກໍໄດ້ເມືອແລ້ວ. ບໍ່ເມື່ອຍຕິ? ຈັກໜ້ອຍກໍໄດ້ເມືອບ້ານເຮົາແລ້ວເດີ. ບໍ່ເມື່ອຍ ບໍ່ເມື່ອຍນະ ເອີ ຄືແຕ່ເກົ່ານັ້ນ. ໄຄແນ່ແລ້ວ. ຄືກັບລົງເຮືອນມານັ້ນນະ ເຂົາກໍມາງູຫົວບໍ່ເຫັນ. ມັນຍັງລິດຢາເດ້. ຈັກໜ້ອຍກໍດີເດີ. ລິດຢາແລ້ວເຮົາເມືອພັກຢູ່ບ້ານໃໝ່ເນາະ. ພັກຢູ່ຫັ້ນລູກຫຼານຈັ່ງຫຼາຍ. ເຂັ້ມແຂງເດີ. ເຂັ້ມແຂງເດີ. ຈັກໜ້ອຍກໍໄດ້ເມືອ ລູກຫຼານກໍທ່ຽວມາເບິ່ງຄູ່ຄົນຫັ້ນແຫຼະ. ຢູ່ພຸ້ນກໍເປັນຫ່ວງເປັນໃຍຢູ່. ຜູ້ຢູ່ບ່ອນອື່ນບ່ອນໄກເຂົາກໍໂອນເງິນໂອນຄຳມາຊ່ອຍ. ລູກເຂີຍເຈົ້າກໍໂອນເງິນມາຊ່ອຍ 10,000. ລູກຫຼານກໍຊ່ອຍເບິດຊຸຄົນນັ້ນແຫຼະ. ຜົວອີຫຼອດກໍຊ່ອຍ 500,000. ກໍຕັ້ງໃຈກິນເຂົ້າກິນນ້ຳ ກິນເຂົ້າກິນນ້ຳ ແລ້ວກໍກິນເຂົ້າກິນນ້ຳ ໄດ້ຢາດີແລ້ວກໍເມືອເນາະ ເມືອກິນເຂົ້າຢູ່ບ້ານເຮົາບາດນີ້ ກໍດີ ເປັນສອງດອກ. ກິນເຂົ້າຢູ່ບ້ານເຮົາ ກິນເຂົ້າຢູ່ບ້ານ ເຮົາ ລົມພັດແຮງກວ່ານີ້ເນາະ. ລົມພັດເຢັນຫຸຍໆນະ ມັນບໍ່ມີກິນຢາເປັນຫູ. ຕັ້ງໃຈ ມາກໍດີ. ພາລານ້ອຍມາເບິ່ງເຄື່ອງໜ້ອຍໜຶ່ງ. ເພິ່ນຂາຍອັນນີ້ນຳເນາະ. ຊື້ທອງຄຳລານ້ອຍ. ແຕ່ງແລ່ງ ແຕ່ງແລ່ງ ແຕ່ງບໍ່? ໂອ້ ຕອນນີ້ຈະຢູ່ທາງອັນນັ້ນເນາະພີ່ນ້ອງ ຢູ່ຄົນລະຟາກກັບຕຶກໂຕນັ້ນ ຕຶກສຸກເສີນ. ບ່າວຕຽງກໍບໍ່ໄດ້ເລາະນະ ມາແຕ່ລະເທື່ອກໍໄດ້. ຈຸດນີ້ເພິ່ນກໍຊິຂາຍພວກເສື້ອຜ້າ ພວກອີ່ຫຍັງຕ່າງໆ. ທາງໜ້ານັ້ນກໍຈະເປັນເຊເວັ່ນ. ພໍດີລົງມາຈາກຕຶກຜ່າຕັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ນະຄອນພະນົມ. ຕົວນີ້ກໍຈະເປັນຈຸດແບບໜ້າຈະຍາດໆເນາະ ມານັ່ງພັກ ມານັ່ງພັກຢູ່ຈຸດນີ້. ດຽວລໍຖ້າພີ່ນົກ ພີ່ນຸດ ລໍຖ້າພີ່ນຸດມາຮັບ ແລ້ວພວກເຮົາ ບ່າວຕຽງກໍຊິພານ້ອງລານ້ອຍໄປພັກຢູ່ບ້ານຂອງຄຸນພີ່ທາຕີ. ນີ້ກໍຕ້ອງຂໍຂອບພະຄຸນຄຸນພີ່ທາຕີ ພ້ອມດ້ວຍຄອບຄົວຫຼາຍໆເດີ ທີ່ບໍ່ປະບໍ່ຖິ້ມຄອບຄົວຂອງພວກເຮົາເນາະ. ມາຢູ່ນີ້ກະສອງສາມມື້ ກໍມີແຕ່ຄອບຄົວເພິ່ນທີ່ວ່າໄປຮັບໄປສົ່ງ ມາຄອຍດູແລ. ນີ້ກໍຕ້ອງຂໍຂອບພະຄຸນຫຼາຍໆ. ຄົນຮັກຄົນແພງກັນນີ້ແຫຼະພີ່ນ້ອງ ໄທລາວຮັກແພງກັນ ຄືກັບຍາດຕິພີ່ນ້ອງຜູ້ໜຶ່ງພີ່ນ້ອງເອີຍ. ຄັນບໍ່ໄດ້ຄົນລຶ້ງຄົນເຄີຍນີ້ ບ່າວຕຽງກໍຄືຊິຍາກລຳບາກຫຼາຍເຕີບຢູ່. ຕ້ອງຂໍຂອບພະຄຸນຫຼາຍໆ. ເຮົາບໍ່ໄດ້ນອນສອງຄືນແລ້ວເນາະ. ເຮົາແວະກັນເອງຣີສອດ. ອອກບຸນຊ່ວງເຮືອປີນີ້ຊິລອງຖາມເມຍລອງເບິ່ງກ່ອນ. ຄັນນັ້ນລະນັດໄວ້ກ່ອນ ຫ້ອງຈັ່ງວ່າງ ບໍ່ຊັ້ນມັນເຕັມ. ເອີ ເຕັມແທ້ໃດ໋ ເຕັມອີ່ຫຼີ. ຢາກມາເບິ່ງໄຫຼເຮືອໄຟ ບໍ່ໄດ້ມາຈັກປີ. ບໍ່ ຄັນວ່າເຮົາມາແລ້ວ ເຮົາ ຕ້ອງນັດລ່ວງໜ້າ ເຮົານັດໄວ້ຫັ້ນນະ ວ່າເຮົາຊິໄປແທ້ໆ ຈັກຄົນ ແຈ້ງກ່ອນເລີຍ ບໍ່ຊັ້ນເຕັມ. ຄືໄຫຼເຮືອໄຟນີ້ ໂອ້ຍ ບໍ່ມີໝ່ອງຢູ່ແຫຼະ ບໍ່ມີໝ່ອງຢູ່ເລີຍ. ຄັນມາຕ້ອງມາພັກຢູ່ພີ້ກ່ອນ. ເຖິງແລ້ວຈ້າ ກັນເອງຣີສອດ. ນະ ມັນເຊື່ອມຕໍ່ເອງເດ້ນີ້. ເອີ ເຄີຍເຊື່ອມ ເຄີຍເຊື່ອມແລ້ວນີ້ ກໍເຊື່ອມແລ້ວ ກັນເອງຣີສອດ ເຊື່ອມແລ້ວກໍເຊື່ອມອີກ. ດຽວເຮົາມາພັກຢູ່ນີ້ພີ່ນ້ອງ ມື້ນີ້ພັກທີ່ນີ້ຈ້າ ຢູ່ທີ່ກັນເອງຣີສອດ ນະຄອນພະນົມນີ້ພີ່ນ້ອງ. ຕອນນີ້ບ່າວຕຽງຄຳຢູ່ທີ່ນະຄອນພະນົມ ຢູ່ກັນເອງຣີສອດຂອງຄຸນພີ່ທາຕີ ພີ່ນຸດເນາະ. ດຽວເລາະໃຫ້ເບິ່ງເດີພີ່ນ້ອງເດີ ວ່າຣີສອດຂອງເພິ່ນເປັນຕາມາພັກມາເຊົາອີ່ຫຼີເດ້. ດຽວໄປມາເບິ່ງນຳກັນ. ນີ້ບັນຍາກາດ ອັນນີ້ຄືອາຄານທີ່ເພິ່ນເຮັດໃໝ່ ກໍໃຫຍ່ກວ່າຂອງທຸກໆຫຼັງເນາະ. ຕອນນີ້ເພິ່ນກໍຊິມີອາຄານ ໂອ້ ຫຼາຍແລ້ວໄດ໋ນີ້. ແຖວນີ້ນີ້ກໍຊິເປັນສີ່ຫຼັງລະ. ນີ້ ອັນນີ້ຫ້ອງພັກລານ້ອຍມາພັກເມື່ອຄືນນີ້ ທີ່ນອນນຸ້ມສະບາຍເນາະ ແລ້ວກໍບ່ອນພັກບ່ອນເຊົາ ເດັກຫຼິ້ນສະບາຍເລີຍນີ້ເນາະ. ທາງນີ້ຈະເປັນສີ່ຫ້ອງ ທາງນີ້ກໍສີ່ຫ້ອງເນາະ ຈາກເຈັດຫ້ອງກໍຈະເລີ່ມເປັນແປດຫ້ອງເນາະ ແຕ່ວ່າຫ້ອງທີແປດນະ ເພິ່ນບໍ່ທັນໄດ້ເປີດໃຫ້ ບໍ່ທັນເປີດໃຫ້ແຂກເຂົ້າມາ ພັກມາເຊົາເນາະ. ອັນນີ້ຄືບັນຍາກາດລວມໆຂອງຣີສອດເພິ່ນ. ໂອ້ ກັນເອງຄັກອີ່ຫຼີ ແຕ່ຍາມໝາກໄມ້ນີ້ບອກເລີຍວ່າໝາກໄມ້ຫຼາຍແຮງເນາະ. ຜູ້ໃດທີ່ຢາກມາພັກເພິ່ນຕ້ອງຈອງລ່ວງໜ້າໃນຊ່ວງເທດສະການ. ເທດສະການນີ້ເຕັມທັງນັ້ນເລີຍ ແຕ່ຕອນນີ້ກໍຍັງເກືອບເຕັມທຸກມື້ນະ. ກໍລອງມາພັກມາເບິ່ງເດີ ກັນເອງຣີສອດ. ດຽວຢູ່ບ້ານໃດ ດຽວບ່າວຕຽງອາດຈະບອກໃຫ້ເບິ່ງອີກພາຍຫຼັງ. ຢູ່ດ້ານໜ້າເຮົາກໍຈະເປັນອ່າງເກັບນ້ຳເນາະ. ນີ້ດຽວບ່າວຕຽງພາເບິ່ງວິວດ້ານໜ້າ ດ້ານນອກເນາະ. ນີ້ກໍອ່າງເກັບນ້ຳຫ້ວຍສົ້ມໂຮງເນາະ. ມັນຈະມີ ຊອຍນີ້ກໍມັນຈະມີຄ້າຍທະຫານ ເຂົາເຈົ້າຕັ້ງຢູ່ເນາະ. ເພິ່ນກໍເອົານ້ຳພວກນີ້ແຫຼະໄປເຮັດນ້ຳປະປາ ຫ້ວຍສົ້ມໂຮງເນາະ. ບ້ານນີ້ເພິ່ນເອີ້ນບ້ານໄທສາມັກຄີ ພີ່ນ້ອງ. ນີ້ມີຊອຍເຂົ້າມາ ຢູ່ໜ້າທາງກໍຊິມີປ້າຍບອກວ່າກັນເອງຣີສອດເນາະ ສາມາດເຂົ້າມາພັກມາເຊົາ. ຈັ່ງໃດກໍລາຄາຄືນລະ 400 ບາດ. ຈັ່ງໃດກໍມາພັກມາເຊົາລອງເບິ່ງເດີພີ່ນ້ອງເດີ. ອາຫານເຊົ້າ ໂອ້ຍ ພີ່ສາວເຮົາເຮັດມາ. ມື້ນີ້ເປັນພາບປະຫວັດສາດ ໄດ້ກິນເຂົ້າກັບຄຸນຕາເທື່ອແລກ ເທື່ອແລກເລີຍ. ມາຫຼາຍເທື່ອແລ້ວແຫຼະ ແຕ່ວ່າບໍ່ໄດ້ກິນເຂົ້າກັບເພິ່ນ. ນີ້ ມານັ່ງຮຽງກິນເຂົ້າກັບຮຽງຄຸນຕາຈັກໜ້ອຍໜຶ່ງກ່ອນ. ເພິ່ນກິນເຂົ້າເຈົ້າ ເຮົາກິນເຂົ້າໜຽວ. ເປັນພາບປະຫວັດສາດເດ້ນີ້ ໄດ້ກິນເຂົ້າກັບຄຸນຕາ. ເອົາເບິ່ງກ່ອນ. ໂອ້ ຫຼ້ານ້ອຍກໍເທື່ອແລກໄດ້ກິນເຂົ້າກັບຄຸນຕານີ້. ບັງຝົນສັ່ງໄດ້ນີ້. ເອົາ ຜູ້ໃດອາກາດຮ້ອນໆແບບຊີ້ ເອົາໄປເຮັດລອງເບິ່ງເດີພີ່ນ້ອງເດີ. ອາກາດຈະເຢັນລົງເນາະ ຝົນສັ່ງໄດ້. ເອົາ ນີ້ ໄອເດຍດີໆ ມາໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ເປີດສະປຣິງເກີນ້ຳໃສ່ຫຼັງຄາ ກໍຄ້າຍໆກັບປ່ອຍຝົນລົງມາຫັ້ນແຫຼະ ແລ້ວຊິເຮັດໃຫ້ອາກາດທີ່ອົບເອົ້າກໍຊິເຢັນລົງເນາະພີ່ນ້ອງເນາະ. ຈັ່ງໃດກໍເອົາໄອເດຍນີ້ໄປໃຊ້ໄປເຮັດລອງເບິ່ງເດີພີ່ນ້ອງເດີ. ກິນຫຍັງໄດ້ກໍກິນອັນນັ້ນແຫຼະນະສາວເອີຍ. ກິນໝາກໄມ້ໄດ້ກໍກິນໝາກໄມ້ເອົາ. ນີ້ແຫຼະ ຂົວເພິ່ນທີ່ເປເພິ່ນຂຶ້ນມາຈາກນ້ຳຂອງ. ເຂົາເຈົ້າວ່າດີໃຈທີ່ເຫັນຜົວກະເປ ຄັນບໍ່ເປເພິ່ນຊິໃຫ້ໃຜເນາະ ຜົວເມຍເນາະ. ເຮັດອັນໃດເນາະ ຄັນເບິ່ງ ບໍ່ເບິ່ງໄອ້ນັ້ນນີ້ເບິ່ງຫຍັງນະ. ຍາມເຈັບຍາມເປັນນີ້ກໍເນາະ. ຄືບາງຄົນ ເຮັດໄດ້ດອກ ກໍມີກໍແມ່ນມັນດີ. ຄືບາງຄົນວ່າເປັນແບບຊີ້ແລ້ວມີແຕ່ປະໃຫ້ລູກ ແບບຊີ້ ຊິໂຕລະເບິ່ງເອົາເອງ. ກໍບໍ່ສ່ຳຜົວກັບເມຍເນາະ. ມາຢູ່ດຽວມາກໍຈັກປີແລ້ວ ຖິ້ມໄປຍາມນີ້ກໍບໍ່ເປັນ. ເປັນສຸກ ນອກຈາກຜູ້ໃດຜູ້ໜຶ່ງໄດ້ໄປຈີ່ ວ່າຊັ້ນຊະເນາະ. ຈັ່ງໄດ້ປະໄດ້ຖິ້ມ. ພຸ້ນແຫຼະ ພຸ້ນແຫຼະ ກໍບໍ່ທັນຜູ້ປະຢູ່ບໍ່ໄດ້ດອກ. ທຸກຍາກສ່ຳໃດກໍເນາະ. ແຕ່ບາງຄົນ ແຕ່ເຮົາປະບໍ່ໄດ້ ສະເພາະເມຍປະບໍ່ໄດ້ ເຖິງ ເອົາຈົນວິນາທີສຸດທ້າຍ. ພຸ້ນແຫຼະ. ນີ້ ອ້າຍນ້ອງຫຼາຍຄົນໂອນມາຊ່ອຍອີກເດີ ປາທິລ້ານໜຶ່ງ ແລ້ວກະອີນາງຄອນ 500,000 ແລ້ວກະອີຕັນລ້ານໜຶ່ງ ແລ້ວກະອີກຫຼາຍໆຄົນທີ່ໂອນ ດຽວມາໃຫ້ເຈົ້າລະໄດ້ຢູ່ 7,500 ແລະອີກ 500 ນີ້ແຫຼະ ຫຼານເອົາໄວ້ໃຫ້ແຮ່ ບັດມີຄົນຊ່ອຍລະຈັ່ງເອົາໄວ້ ຮັກໄວ້ ເອົາໄວ້ປິ່ນປົວເຈົ້າ. ບໍ່ຕາຍລະຢ່າເນາະ. ທຸກຄົນຄອຍເບິ່ງເຈົ້າທຸກຄົນເດີ. ຜົວກໍແຮ່ງເຕັກ ແລະ ແຮ່ງຮັກແຮ່ງແພງເຈົ້າ. ເຕຈັກອອກ ນີ້ແຫຼະ ກໍຟັງຄວາມເອົາດຽວເດີ ບັດນີ້ເດີ. ເມືອບ້ານເຮົາລະ ຜູ້ໃດມັນພໍສະລຳເຂົາເບິ່ງ ແລ້ວກະຟັງເອົາດຽວຫັ້ນແຫຼະ. ເດ້ ລາວພວມແລະ ມັນປ່ຽນໃຫ້ ມັນເຈັບມັນເປັນອັນນີ້ມາ ແລ້ວມັນ ຄົນອື່ນກໍທຸກ ແຕ່ເຈົ້າຫັ້ນກໍທຸກກວ່າ. ຮ່າງກາຍຂອງຕົວເອງ ທຸກຄົນເວົ້າກໍເພື່ອເຈົ້າເດີ. ຄົນກໍໄຫ້ຢູ່ໃນເຮືອນ ຮູ້ຂ່າວເປັນຫຍັງກໍໄຫ້ ກໍບອກວ່າບໍ່ຕ້ອງເສຍໃຈດອກ ຊີວິດຍັງລະດີແລ້ວ. ຮັກສາເອົາ ມັນຕຸ້ຍມັນພີດີແລ້ວກໍຢູ່ນຳລູກນຳຫຼານ. ໄວ້ຜົວ ເດືອນໜ້າລະໄດ້ເງິນມານີ້ແຫຼະ ເອົາໄວ້ບຳລຸງສຸຂະພາບຕົວເອງ. ໂອນເລີຍ ການໂອນ ຫຶ? ການໂອນ ຖ້າທ່ານໃດທີ່ໄດ້ເບິ່ງຄລິບບ່າວຕຽງເນາະ ຖ້າວ່າມີນ້ຳຈິດນ້ຳໃຈ ຢາກຊ່ອຍຄ່າຮັກສາຂອງເພິ່ນ ກໍສາມາດໂອນຜ່ານບັນຊີຢູ່ໃຕ້ຄອມເມັນໄດ້ເນາະ ພີ່ນ້ອງເນາະ ເພື່ອຊ່ອຍກັນຄົນລະໄມ້ລະມື. ເພິ່ນກໍເບິດດິນເປັນຕອນລະ ມາເພື່ອປິ່ນເພື່ອປົວເອົາດຽວ. ແຕ່ເຮັດແນວໃດເນາະ ຖ້າວ່າຊິເອົາກັບແບບຊີ້ ສະພາບແບບຊີ້ນີ້ ທຸກສິ່ງທຸກຢ່າງທີ່ປົວມາຫັ້ນ ມັນກໍເສຍລ້າເລີຍ. ຄັນຊັ້ນແລ້ວກໍຂໍນຳອ້າຍນຳນ້ອງເບິດສູ່ຄູ່ສູ່ຄົນຫັ້ນລະ ຊ່ອຍກັນຜູ້ຫ້າຜູ້ສິບ ເພື່ອຮັກສາໃຫ້ມັນຈົບ ໃຫ້ມັນຈົບຕາມທີ່ແພດໝໍເພິ່ນໄດ້ວາງແຜນໄວ້ເນາະ. ອັນນີ້ກໍຂໍຝາກຄວາມຫວັງໄວ້ນຳທຸກຄົນ. ຂອບໃຈຫຼາຍໆ. ຢາກໄດ້ມາຢູ່ພີ້ຫຼາຍມື້ ເມື່ອຍຢູ່ບໍ່? ເມື່ອຍຢູ່ ຄວາມຕັ້ງໃຈແລ້ວກໍຢູ່ ຈິດໃຈຄືເມຍກໍນັ້ນ ແລ້ວກໍພຸ້ນແຫຼະ ເບິ່ງນຳໄປຈົນສຸດພຸ້ນແຫຼະ ເບິ່ງມັນໝົດເງິນໝົດຄຳແລ້ວກໍ ແລ້ວຢູ່ເສຍຫຼາຍແລ້ວພາເມືອ ເມືອແລ້ວ ຕ້ອງເມືອຢູ່ດຽວນີ້ກໍໄດ້ ແຕ່ວ່າມັນຈຳເປັນ ເມືອກໍເມືອຍາກ ມັນຍັງບໍ່ດີເນາະ ຍັງບໍ່ດີ ໄຄໆ ຈັກໜ້ອຍ ໄຄຢູ່ ມັນຄຳຈະໝົດແລ້ວ. ຕອນທີ່ເຕເພິ່ນລົງຕາຝັ່ງນະ ຄິດແນວໃດຕອນນັ້ນ? ຄືບໍ່ຈ້າງຄົນອື່ນ? ຈ້າງແລ້ວເຂົາຈ້າງ ເຮັດໄດ້ຢູ່ ຄວາມຕັ້ງໃຈມັນກໍຢາກດີດຽວໄປ ບໍ່ໄດ້ຄິດແນວອື່ນເລີຍນະ ຄິດວ່າ ໂອ້ຍ ໄປພຸ້ນຊິດີລະ ຄິດແນວນັ້ນລະໄປ ບໍ່ແມ່ນແບບວ່າ ບໍ່ໄດ້ຄິດເລີຍວ່າ ໂອ້ຍ ຢາກໃຫ້ຜູ້ນັ້ນຊ່ວຍ ຜູ້ນີ້ຊ່ວຍ ເອີຍ ເຕ ອັນນັ້ນ ບໍ່ ເຮັດໄດ້. ຄືຕອນນັ້ນຄິດແຕ່ວ່າ ໃນໃຈມີແຕ່ບືນຫາທາງດີນະ ຢາກໃຫ້ເມຍດີ ຢາກໃຫ້ເມຍດີນະ ຈັ່ງໃດກໍບືນຫາທາງໄປໃຫ້ມັນດີ. ອັນນີ້ກໍໄຄຢູ່ ໄຄຢູ່ເນາະ ຕາມອາການເນາະ ມັນກໍຫາກະຜ່າຕັດມາ ບໍ່ທັນໄດ້ຮອດ 24 ຊົ່ວໂມງຊ້ຳ ແພດກໍວ່າຍັງອີກ ຟັງເບິ່ງມັນໝົດໄລຍະຜ່າຕັດໝົດ 24 ຊົ່ວໂມງນີ້ກໍຈັ່ງກວດເບິ່ງໃໝ່ ເພາະວ່າຍັງດົມຢາເດ້ ດົມຢາຕັດ ອັນນີ້ແຫຼະ ໝົດ 24 ຊົ່ວໂມງ ກໍຊິກິນໄດ້ເຂົ້າ ວ່າຊັ້ນ ຄັນກິນໄດ້ ລຸກນັ່ງໄດ້ລະ ເພິ່ນກໍໃຫ້ກັບເນາະ ເມືອຮັກສາບາດແຜຢູ່ບ້ານ ບາດແຜມາຮັກສາຢູ່ພຸ້ນກໍໄດ້ ເຮົາກໍເມືອຫຼາຍຄົນແລ້ວເດ້ ຢູ່ຄົນດຽວ. ເອົ້າ ພີ່ນ້ອງເອີຍ ກໍນີ້ແຫຼະ ຄຳວ່າຄອບຄົວ ຄຳວ່າຜົວເມຍເນາະ ເຈັບເປັນເອັນອຸ່ນ ຫຼືວ່າທຸກຍາກລຳບາກພຽງໃດ ກໍຄືອົດຄືທົນ ປິ່ນປົວເອົາກັນ ໃຫ້ມັນ ຄວາມຫວັງຄືຢາກໃຫ້ດີໃຫ້ເຊົາ ໄດ້ກັບໄປໃຊ້ຊີວິດຄູ່ນຳກັນຢູ່ບ້ານ ທຸກຍາກກໍກິນຫຍັງກໍໄດ້ກິນນຳກັນເນາະ. ອັນນັ້ນກໍຢ່າງ ຖືວ່າ ໝົດແລ້ວ ບໍ່ມີຫຍັງ ແຕ່ຫາກິນທຳມະຊາດ ເຮົາກໍຢູ່ໄດ້ ຄືແນວວ່າຢູ່ດີມີແຮງ. ເຈັບໄຂ້ຢູ່ຄົນດຽວໄດ້ ແຕ່ວ່າດິນດອນຕອນຫຍ້າທີ່ມີບໍ່ໄດ້ເສຍດາຍເທົ່າກັບ ໝົດກໍໝົດໄປ ຫາກິນໄປນັ້ນແຫຼະ. ຂໍພຽງແຕ່ວ່າໃຫ້ເພິ່ນດີເນາະ. ເອົາ ກໍເປັນກຳລັງໃຈໃຫ້ຄອບຄົວເພິ່ນ ພີ່ນ້ອງເອີຍ. ກະທີ່ມານີ້ນີ້ກະເງິນບໍ່ມີຈັກກີບຈັກບາດເລີຍນະ. ອອກມາແຕ່ເຮືອນ ເພິ່ນກໍເອົາດິນດອນຕອນຫຍ້າໄປຈຳໄປອີ່ຫຍັງໄປ ແລ້ວພຸ້ນລະແກ້ໄຂນັ້ນເບິ່ງ ຈົນເຖິງຂັ້ນນັ້ນ ຖ້າວ່າເບິດເງິນໃນດິນດອນຕອນຫຍ້າ ຫຼືວ່າອ້າຍນ້ອງປ້ອງປາຍຊ່ອຍໄດ້ສ່ຳໃດກໍຊ່ອຍ ແລ້ວກໍຈຳເປັນໄດ້ກັບ ວ່າຊັ້ນຊະ. ອັນນີ້ກໍເປັນຄວາມຫວັງສຸດທ້າຍ ຖ້າອ້າຍນ້ອງຜູ້ໃດເນາະ ທີ່ໄດ້ເບິ່ງຄລິບບ່າວຕຽງນີ້ ຖ້າວ່າອີ່ດູສົງສານເພິ່ນ ຫຼືວ່າຄິດເຫັນຄວາມຮັກທີ່ຜົວເມຍຕ້ອງຄອຍເບິ່ງແຍງກັນ ກະຝາກນຳອ້າຍນຳນ້ອງ ນຳພີ່ນຳນ້ອງເບິດທຸກຄົນເນາະ ໃຫ້ຊ່ອຍວິກິດນີ້ໃຫ້ຜ່ານພົ້ນ ໃຫ້ຄອບຄົວເຂົາເຈົ້າໄດ້ກັບມາຢູ່ນຳກັນຄືເກົ່າ ເຖິງຈະບໍ່ສົມບູນ. ມີຜູ້ໃຈບຸນກະສາທຸສາທາລະ ເຮັດໃດມັນ ດຽວນີ້ກໍກຳລັງລະ ໝົດອັນນັ້ນເຂົ້າກັນ ຍັງໄດ້ຈັກມື້ຢູ່ໄດ້ນີ້ລະ ຄັນມີຜູ້ທີ່ຕົນສົງສານກະ ບາງເທື່ອເພິ່ນໄດ້ຄ່າຫືດຄ່າຢາຕໍ່ເນາະ. ມີຢາຫືດມີຢາກິນໃຊ້ຕໍ່ ອາດຈະດີຂຶ້ນໄປ. ນ້ອງຕາສະອອນບ້ານເພິ່ນເນາະ ຜູ້ໃດທີ່ມີກຳລັງຊັບ ເພິ່ນກະຊິຊື້ລົດເຂັນ ຊື້ຕູ້ຊັກຜ້າ ພັດລົມ ບໍລິຈາກມາໃຫ້ກັບໂຮງໝໍ ເພື່ອອຳນວຍຄວາມສະດວກໃຫ້ກັບຄົນເຈັບເນາະ. ເຮົາວ່າຄວນເອົາເປັນແບບຢ່າງເນາະ ຜູ້ໃດທີ່ແບບມີເງິນມີຄຳຫັ້ນນະ ຫຼືວ່າພໍມີກຳລັງຊື້ແບບຊີ້ນີ້ ເຂົ້າໃຫ້ກັບອັນນັ້ນ ໃຫ້ກັບໂຮງໝໍ ຖືວ່າຊົມເຊີຍເລີຍ. ນີ້ ທາງນີ້ເພິ່ນກະຕຽມເອົາມາມອບໃຫ້ກັບໂຮງໝໍ ກະມີພັດລົມ ຕູ້ຊັກຜ້າ. ຢາກໃຫ້ບ້ານເຮົາກະຜູ້ທີ່ມີກຳລັງຊັບເນາະ ກະຢາກໃຫ້ເຮັດແບບຊີ້ເດ້ພີ່ນ້ອງ ຊ່ອຍກັນເນາະ ເພາະວ່າໂຮງໝໍມັນເປັນສະຖານທີ່ທີ່ຮັກສາຄົນຫັ້ນນະ ມັນກະຮ່ວມຈິດຮ່ວມໃຈກັນພັດທະນາຮ່ວມກັນເນາະ ບໍ່ວ່າຈະຫຼາຍໆພາກສ່ວນຫັ້ນລະ ຊ່ອຍກັນ ທັງພາກຄົວເຮືອນເຮົາ ຜູ້ໃດມີອັນໃດກໍຊ່ອຍກັນແບບຊີ້ ໂອ້ ຊົມເຊີຍເລີຍ ສຸດຍອດເລີຍພີ່ນ້ອງ. ເຮັດຢູ່ກັບຄົນສອງເທື່ອ ມັນຈະໄດ້ປຽກກັບດິນເຈົ້າ. ລົງໄປຫຼິ້ນນຳເຂົາເຈົ້າ ເຂົາສູບຢາ ເຂົາເຈົ້າສູບ ອອກຫຼາຍນະ. ດ້ານ ເຄີຍນອນບໍ່ຫຼ້ານະ. ດື້ບໍ່ອາຍນະ ບໍ່ອາຍຍ່າງເປັນແລ້ວບໍ່? ບໍ່ອາຍຍ່າງເປັນແລ້ວບໍ່?